ເຮໂລ ເຊຮາຍ ສະບາຍດີພີ່ນ້ອງ ສະຫວັດດີເດີພໍ່ແມ່ພີ່ນ້ອງປ້ອງປາຍເບິດສູ່ຄູ່ສູ່ຄົນ ບໍ່ວ່າຊິຢູ່ໄທ ຢູ່ລາວ ຢູ່ຕ່າງປະເທດ. ມາພໍ້ກັນອີກແລ້ວກັບບ່າວວົງ ມື້ນີ້ຊິອອກໄປນາຄືເກົ່າພີ່ນ້ອງ ໄປເອົາແມ່ຄືເກົ່າ ເອົາແມ່ຢູ່ນາ ກະຊິແວ່ເອົາກາເຟກັບເຂົ້າໜົມປັງໄປໃຫ້ພໍ່ໃຫຍ່ກັບແມ່ໃຫຍ່ ຫຼືວ່າຕາກັບຍາຍນັ້ນເອງ ແລ້ວກະໃຫ້ຫຼານນຳພີ່ນ້ອງ. ອັນນີ້ຈະເປັນວັດບ້ານບ່າວວົງເອງ ບ້ານດອນຍາວ ຫຼືວ່າບ້ານແກ້ງແກບ. ດຽວມື້ໜ້າບ່າວວົງຊິມາຖ່າຍຣີວິວໃຫ້ພີ່ນ້ອງເບິ່ງແບບເຕັມໆ ພີ່ນ້ອງ. ໄປຫຍັງຈົວ? ຮະ? ເຈົ້າຊິໄປໃສ? ໂອ້ ອັນນີ້ຈະເປັນເຮືອນຕາກັບຍາຍພີ່ນ້ອງ. ນີ້ລະເຮືອນເພິ່ນ ທີ່ວ່າຖຽງນາເພິ່ນໃຫຍ່ເດ້. ອັນນີ້ຄືເຮືອນເພິ່ນພີ່ນ້ອງ. ໂອ້ຍ ແດດເນາະພີ່ນ້ອງ. ເອົ້າ ໄປໃສລະບັດນີ້? ດຽວມື້ໜ້າບ່າວວົງຊິພາພີ່ນ້ອງມາຊົມໝູ່ບ້ານບ່າວວົງແບບເຕັມໆ ເນາະພີ່ນ້ອງ. ແຕ່ວ່າມື້ນີ້ບ່າວວົງຊິອອກໄປນາກ່ອນ ເອົາກາແຟກັບຂະໜົມປັງໄປໃຫ້ຕາກັບຍາຍ ຫຼືວ່າບ້ານເຮົາເອີ້ນພໍ່ໃຫຍ່ກັບແມ່ໃຫຍ່. ປຸ້ຍ ຕົ້ນຂາມຕົ້ນນີ້ກຳລັງດອກງາມເດ້ພີ່ນ້ອງ. ໂອ້ ດອກດົກເດ້. ເພິ່ນກຳລັງສ້າງຫໍກອງພີ່ນ້ອງ ຍັງບໍ່ທັນແລ້ວ. ຫໍກອງວັດສີສະເກດ ບ້ານແກ້ງແກບ ເມືອງທ່າປາງທອງ ແຂວງສະຫວັນນະເຂດຈ້າ. ໂອ້ຍ ນີ້ພີ່ນ້ອງ ເຮືອນເພິ່ນຫຼັງໃຫຍ່ເດ້. ໂອ້ ເຮືອນພໍ່ໃຫຍ່ແມ່ໃຫຍ່ບ່າວວົງເອງ. ຫຼັງນັ້ນຈະເປັນເຮືອນນ້ອງສາວບ່າວວົງ ນ້ອງຜູ້ທີ່ເພິ່ນເປີດຮ້ານຂາຍເຄື່ອງເດ້ພີ່ນ້ອງ ຫຼັງນີ້ລະ. ແຕ່ວ່າເພິ່ນຍ້າຍໄປຢູ່ບ້ານພໍ່ເພິ່ນ ເພິ່ນບໍ່ໄດ້ຢູ່ແລ້ວ ເພິ່ນຍ້າຍໄປຢູ່ບ້ານຫ້ວຍເມີນ. ໂອເຄພີ່ນ້ອງ ດຽວບ່າວວົງເດີນທາງອອກໄປນາກ່ອນ. ນາກໍບໍ່ໄກເດ້ ຂີ່ລົດອອກໄປປະມານ 2 ຫຼັກກໍຮອດແລ້ວ ບໍ່ໄກ ບໍ່ໄກ. ອັນນີ້ຈະເປັນໂຮງຮຽນ ຫຼືວ່າໂຮງຮຽນປະຖົມພີ່ນ້ອງ. ບ່າວວົງກໍເຄີຍຮຽນຢູ່ນີ້ພີ່ນ້ອງ ຮຽນ ປ.1 ຮອດ ປ.5 ເພາະວ່າຢູ່ລາວເພິ່ນມີຮອດ ປ.5 ນຳເດ້. ອັນນີ້ຈະເປັນທາງອອກນາບ່າວວົງ. ໄປ ລຸຍ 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 ລຸຍ. ຍັງເປັນປ່າຕຶບໜາຢູ່ເດ້ພີ່ນ້ອງ. ອັນນີ້ຈະເປັນຫໍ ປ່າດອນຫໍ ຫຼືວ່າປ່າຫໍ. ຕົ້ນແຊຕົວນີ້ໃຫຍ່ຂະໜາດເດ້. ຫົນທາງຖ້າຝົນຕົກກໍລົດຈະທຽວບໍ່ໄດ້ເລີຍເດ້ພີ່ນ້ອງ ຕ້ອງໄດ້ຍ່າງເອົາ ວ່າມັນເປື້ອນ ມັນມື່ນຕົມເດ້. ລົດແມ່ນທ່ຽວໄດ້ແຕ່ຊ່ວງນີ້ລະພີ່ນ້ອງ ຈັກໜ່ອຍຝົນຕົກມາກະໄປບໍ່ໄດ້ແລ້ວ. ອົບ ອົບ ອົບ. ເອົາ ໃສ່ຂາຕັ້ງກ້ອງ. ອຸ້ຍ ແດດກະແດດໂພດ ແດດໂພ. ອ້າວ ມາໃຫ້ມາຝາກ ເຮັດຫຍັງນະ? ເຮັດຫຍັງ? ໝາກມ່ວງ. ໄດ້ຫຍັງກິນທ່ຽງ? ກິນແກງໜໍ່ໄມ້ ແກງໜໍ່ໄມ້ຖ້ວຍດຽວໝົດເລີຍ ແຕ່ວ່າ ຄືໄດ້ໜໍ່ໄມ້? ມັນຖືກໄມ້ ບໍ່ແມ່ນນະ ມັນຖືກກ້ອນຫີນໃນໜອງຊະແຕກ. ແດກໝາກມ່ວງອີກແລ້ວ. ຄືວ່າຫາກະດອກຫັ້ນ ມັນບໍ່ຕິດບໍ່? ຕິດບໍ່ຫຼາຍ. ປຸ້ຍ ໝາກນາວນີ້ດົກຂະໜາດ. ນີ້ພີ່ນ້ອງ ໝາກນາວ ດຽວມາສ່ອງເບິ່ງສວນຜັກເພິ່ນກ່ອນ. ໂອ້ ໝາກນາວດົກອີ່ຫຼີພີ່ນ້ອງ. ປາຕິໂທ ໂອ້ ອັນນີ້ຈະເປັນເຄືອໃບພູທີ່ເພິ່ນກ່ຽວໝາກ ກ່ຽວໝາກ ຢູ່ຜູ້ເຖົ້າຢູ່ຝັ່ງລາວນິຍົມກ່ຽວໝາກເດ້. ຫົວສີໄຄເພິ່ນ ອອກມາກໍພໍ້ແຕ່ຄວາມແຫ້ງແລ້ງຄືເກົ່າພີ່ນ້ອງ. ສັງເກດນ້ຳຢູ່ສະພີ່ນ້ອງ. ປາໂທ ໂທ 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 ອັນຕະລາຍເດີ. ຫາກະເຄີຍເຫັນເດ້ພີ່ນ້ອງ. ນີ້ຜັກສ້ຽນ ຂັນສົມຜັກສ້ຽນ. ອໍ ນີ້ພີ່ນ້ອງ ຕົ້ນຜັກສະແງະ ຫຼືວ່າຜັກກະແຍະ ໃສ່ແກງໜໍ່ໄມ້ເດ້. ແມ່ນອີ່ຫຼີພີ່ນ້ອງ. ຄັນຜູ້ໃດອັນແຍກບໍ່ອອກ ຊິຄິດວ່າເປັນຜັກຫອມປ້ອມນີ້ ຫຼືວ່າຜັກຊີ. ອັນນີ້ຄືຜັກສະແງະເດີພີ່ນ້ອງ ໄວ້ໃສ່ແກງໜໍ່ໄມ້. ງາມຂະໜາດ ກຳລັງງາມເລີຍ. ເດ້ ຕົ້ນໝາກມ່ວງເພິ່ນ ນີ້ເພິ່ນເກັບມາໃຫ້ປ້າວົງ. ບັນຍາກາດຢູ່ຖຽງໄຮ່ຖຽງນາ. ສາວຍຸງເມືອຫຍັງຊະ? ເມືອໂທລະສັບ. ຝົນກໍບໍ່ຕົກ ມື້ໃດຝົນຊິຕົກນະ? ແຮມ 8 ຄ່ຳ ມັນຊິນ້ຳລົງ. ໂອ້ ຍັງແຕ່ລະເດືອນໜຶ່ງເດ້ ບໍ່ຕົກ. ອີກ 8 ມື້ພຸ້ນ. ມື້ນີ້ຈັກຄ່ຳມື້ນີ້? ຄ່ຳໜຶ່ງ. ຈົນບໍ່ຕົກຈັກບໍ່ແລ້ວ ວ່າງານໄດ້ຕົກ ກໍຄ່ຳບໍ່ເປັນຫົກ. ບໍ່ຕົກກໍບໍ່ດຳ ກາອີ່ແມ່ຈົນມັນຊິຕາຍພໍແຮງ ນ້ຳກໍບໍ່ມີ ແດດ ເມກຈົນບໍ່ມີ. ວັນນີ້ໄປສອນຫຍັງແທ້ ໄດ້ຢູ່? ຮະ? ວັນນີ້ໄປສອນຫຍັງ? ສອນວັນນີ້ ຄິດວ່າໄປສອນລະຫົວ. ຫົວບໍ່ມີ. ພາຢູ່ຖຽງຫັ້ນ ສອນເບິ່ງຢູ່ບໍ່? ໄປສອນເທື່ອໜຶ່ງ ແຕ່ເບິ່ງ ແຕ່ຄັນໄດ້ຫວ່ານກາ ເພິ່ນບວກບໍ່ມີຫຍັງ ດຽວມັນມີແຕ່ດອກ. ຫົວກໍຊິມາແຕ່ໃສ ຝົນກໍບໍ່ຕົກ. ຕອນນີ້ຊິມີຢູ່ຈັກແລ້ວ. ເຫັນຕົວດຽວມັນຂຶ້ນເບິດ ໄປສອນຕົວດຽວ. ລ້ຽງໄກ່ຢູ່ນາ. ໂອ້ຍ ຖຽງເພິ່ນພີ່ນ້ອງ ຖຽງຫຼືເຮືອນເນາະ. ເຮືອນກໍຄືບ່າວວົງຖ່າຍໃຫ້ເບິ່ງແຫຼະພີ່ນ້ອງ ເຮືອນເພິ່ນໃຫຍ່ເດ້ ເພິ່ນເປັນເຮືອນໃຫຍ່ ເຮືອນເກົ່າເຮືອນແກ່ ຖຽງເພິ່ນກະ ໂອ້ ບໍ່ແພ້ເຮືອນເດ້ ເພິ່ນກະນອນນາເດ້ ນອນນາລ້ຽງໄກ່ລ້ຽງເປັດລ້ຽງງົວເພິ່ນ. ລ້ຽງງົວເດ້ ງົວ. ອັນນີ້ເປັນພໍ່ໃຫຍ່ ຫຼືວ່າຄຸນຕາ ກໍຄືພໍ່ຂອງແມ່ບ່າວວົງ ເພິ່ນກໍດຸຄືກັນກັບແມ່ບ່າວວົງແຫຼະພີ່ນ້ອງ. ນັ້ນເຫັນບໍ່? ບໍ່ໃສ່ຮອດເສື້ອ. ອອນຊອນ ແຕ່ວ່າເດີ່ນນາເພິ່ນກວ້າງ. ປຸ້ຍ ສຸດແສງຫູແສງຕາ. ກໍສະບາຍຄືກັນເດ້ພີ່ນ້ອງ ນອນນາ ລ້ຽງເປັດ ລ້ຽງໄກ່ ລ້ຽງງົວ. ໝາກຕານເບິດແລ້ວບໍ່ພໍ່ໃຫຍ່? ວ່າຂຶ້ນບໍ່ໄດ້ ບໍ່ໄດ້ກິນດອກ. ພີ່ລູກຕານພີ່ນ້ອງ ດົກໆ. ໂອ້ຍ ແຕ່ວ່າຂຶ້ນບໍ່ໄດ້. ວິວພູເຂົາ. ລົງຖຽງນາບ່າວວົງກ່ອນບັດນີ້. ອ້າວ ຜູ້ໃດມານອນຢູ່ນີ້ນະ? ສາວຍຸງໄປໃສແລະ? ເມືອຍັງບ້ານ? ຮະ? ເອົາໂທລະສັບ. ຫວ່ານຈັກຕາລະກາ ສອງຕານີ້ບໍ່? ໂອ້ຍ ນ້ຳກໍບໍ່ມີ. ນອນນາບໍ່ ຫຼືນອນບ້ານ? ນອນນາ. ແມ່ເຖົ້ານອນບ້ານບໍ່? ແມ່ນ. ພໍ່ໃຫຍ່ນອນນາ. ນອນນາ. ໂອ້ຍ ນ້ຳກໍບໍ່ມີພີ່ນ້ອງ ຕາໜ່າຍຄັກ ຝົນກໍບໍ່ຕົກ ນອນນາເຜົານາແຫ້ງວ່າຊັ້ນ. ໄປກັນຕໍ່ ຫົນທາງກໍຮູ້ສຶກວ່າເລີ່ມຍາກເຂົ້າໄປທຸກເທື່ອ. ໂອ້ຍ ໂອ້ຍ. ສັງເກດໄຮ່ນາເພິ່ນພີ່ນ້ອງ ມີແຕ່ໄຮ່ໃຫຍ່ໆ ເພາະວ່າປີໜຶ່ງເພິ່ນໄດ້ເຂົ້າຢູ່ຢ່າງຕ່ຳເດີພີ່ນ້ອງ 200 ກວ່າສອບ. ຖ້າປີໃດຝົນຕົກດີ ໝານສຸດກະ 300 ກະສອບ ຫຼືວ່າ 300 ກະເປົາ. ໂອ້ ກິນຈັ່ງໃດເບິດເນາະ 300 ກະເປົາ. ຄອບຄົວເພິ່ນ ເພິ່ນກະມີຢູ່ ມີພໍ່ໃຫຍ່ ແມ່ໃຫຍ່ ມີນ້າສາວ ນ້າບ່າວ ລູກສາມຄົນ ກັບລູກເຂີຍຜູ້ໜຶ່ງ ເປັນຫົກ ເຈັດ ແປດຄົນ. ໂອ້ ລູກ ກະຄອບຄົວໃຫຍ່ຢູ່ເດ້ພີ່ນ້ອງ. ແຕ່ສະອອນວິວເນາະພີ່ນ້ອງ ປາດໂທ້. ບ່າວວົງຊິຊູມໃຫ້ໃກ້ໆ ເພາະວ່າໄດ້ໂທລະສັບມາໃໝ່ເດ້. ນີ້ ໂອ້ຍ ງາມເນາະພີ່ນ້ອງ. ນາເພິ່ນຈະສຸດຢູ່ບ່ອນນີ້ພີ່ນ້ອງ ກອກຕໍ່ໄປກໍເປັນເຂດແດນນາຂອງພໍ່ໃໝ່ນີ້ຄືກັນ ໃຫຍ່ກວ້າງຄືກັນເດ້. ໂພດ ສຸດແສງຫູແສງຕາ. ຂຽວໆນັ້ນແມ່ນກ້າເດ້ພີ່ນ້ອງ ນີ້ ເປັນກ້າທີ່ເພິ່ນຕົກໄວ້. ໂອ້ຍ ເບຣກລົດກໍບໍ່ຢູ່. ເອົາ ເອົາ ເອົາ. ດຽວຖ້າດຳນາຈັກໜ່ອຍແມ່ນຄຶກຄື້ນ ເພາະວ່າສຽງລົດໄຖ ພາກັນໄຖນາເດ້. ໂອ້ ກະສຽງເພງທີ່ເພິ່ນເອົາມາເປີດຟັງເພງ ດຳນາ ດຳນາຟັງເພງ. ໂອ້ ສຽງກະທຶກລຶກນອງຖຽງ. ໂອ້ຍ ມີຄວາມສຸກເດ້ພີ່ນ້ອງ ແຂ່ງກັນດຳນາວ່າຊັ້ນ. ແຕ່ເກົ່າດອກວ່າ ແຕ່ວ່າຕອນນີ້ບ່າວວົງກໍບໍ່ຮູ້ວ່າຊິເປັນຄືເກົ່າບໍ່ ເພາະວ່າບ່າວວົງກໍບໍ່ໄດ້ມາດຳນານີ້ 3 ປີແລ້ວພີ່ນ້ອງ. ໂອເຄພີ່ນ້ອງ ດຽວເຮົາໄປຖຽງກັນເລີຍ. ມາ ມື້ນີ້ບ່າວວົງຊິພາມາລຸຍຖຽງໄຮ່ຖຽງນາ ຊິພາບຸກລຸຍຕົມ. ໂອ້ ບໍ່ມີຕົມເດ້. ມັນກໍຕ້ອງທາງນີ້ເດ້ພີ່ນ້ອງ. ເປັນຄຣີເອເຕີມືໃໝ່ວ່າຊັ້ນ. ມີຜູ້ໃດເຫັນຄືບ່າວວົງແດ່? ລົງທາງໃດນໍບາດນີ້? ໂອ້ ເອົາ ເອົາ. ໂອ້ ພີ່ນ້ອງ ໄຄຈິລໍ ອີ ກໍຫຼາຍໜຶ່ງ. ໂອ້ຍ ເອົາ ບໍ່ມີທາງໄປຊ້ຳ ໄປທາງໃດນໍບາດນີ້? ດຽວຊິຂຶ້ນນີ້ໄດ້ບໍ່ພີ່ນ້ອງ? ຕອນນີ້ເຮົາກໍຮອດນາເປັນທີ່ຮຽບຮ້ອຍ. ດຽວເອົາກະແຈລົດກ່ອນ. ງົວເຂົ້າສວນເພິ່ນ ເບິ່ງ ຂີ້ເອ ເບິ່ງ ຮຸຍ. ໂອ້ຍ ໄປອີກແລ້ວພີ່ນ້ອງ. ໂອ້ ເສື້ອປົກຫົວ ແຕ່ວ່າໃສ່ເສື້ອກ້າມວ່າຊັ້ນ. ໂອ້ ເອີຍ ດີບໍ່ລະ? ບໍ່ໄດ້ເອົາແຍງມາສ່ອງເບິ່ງພີ່ນ້ອງ ມີຮວກກົບບໍ່ຈັກເນາະ ຢູ່ໃນໜອງນີ້ ຢາກກິນອ້ອມຮວກ ເພາະວ່າບໍ່ໄດ້ກິນຫຼາຍປີອີ່ຫຼີ 3 ປີເຕັມໆ ທີ່ບໍ່ໄດ້ກິນຮວກ. ແຕ່ຂ້າໄປຢູ່ໃນເມືອງມາ. ທີ່ຈິງກໍບໍ່ຢາກໄປໄກບ້ານໄກເມືອງດອກພີ່ນ້ອງ ແຕ່ວ່າຄວາມຈົນມັນເຮັດໃຫ້ເຮົາຕ້ອງໄດ້ໄປ ຈຳໃຈໄປ. ແຕ່ວ່າກ້າຫັ້ນໄຮ່ນີ້ຢາກວ່າ ໂອ້ ບໍ່ອອກກໍບໍ່ອອກໂພດ. ເຮັດຈັ່ງໃດຊິຫຼົກໄດ້ເນາະພີ່ນ້ອງ. ໂອ້ ວ່າບໍ່ຈິງໃຈຢ່າຝືນ. ມາເຝົ້ານາແຫ້ງຄືເກົ່າ. ພີ່ນ້ອງວ່າເປັນຕາຊິມີຮວກຢູ່ບໍ່ນີ້? ເບິ່ງມື້ແລງຊິຊວນອັນແມ່ບ່າວວົງສອນກ່ອນ. ຄັນບໍ່ມີກໍເຮັດຈັ່ງໃດຊະ ປຽກຊື່ໆເດ້ ນ້ຳກໍຂຸ່ນຂະໜາດ. ແຕ່ວ່າໄຮ່ນີ້ນະ ໂອເຄເດ້ພີ່ນ້ອງ ບ່າວວົງອະ ພໍດີງາມ ພໍດີເປັນກີບຄັກ ບໍ່ຫ່າງບໍ່ຖີ່ເກີນໄປ ແຕ່ວ່າໄຮ່ຊຸມນັ້ນບໍ່ໄດ້ ຫ່າງໂພດ. ຖືນ້ຳມາກິນ ເພາະວ່າຢູ່ນີ້ບໍ່ມີນ້ຳ ວ່າຊິຕຳນ້ຳບາດານກໍບໍ່ຮູ້ວ່າຊິຕຳບ່ອນໃດ ເພາະວ່າເຮົາບໍ່ມີເດີ່ນຄືເຂົາເຈົ້າເດ້ ຊິຕຳຢູ່ພຸ້ນກໍເປັນເດີ່ນຂອງປ້າເດ້ພີ່ນ້ອງ ບໍ່ແມ່ນດິນບ່າວວົງທີ່ເຮັດຄອກງົວນະ. ນີ້ພີ່ນ້ອງ ດິນຂອງປ້າ ບໍ່ແມ່ນດິນບ່າວວົງ ດິນວົງນີ້ເບິດເທົ່ານີ້ເດ້. ສັງເກດເບິ່ງແມ່ນຝາຖຽງເພິ່ນ ເພິ່ນເຮັດກິນຫຍັງນໍ? ໂອ້ ຂະໜົມທີ່ປ້າວົງຊື້. ແມ່ບ່າວວົງ ກໍຄືພໍ່ໃຫຍ່ຂອງບ່າວວົງ ນັບຕັ້ງແຕ່ຄຳເວົ້າ, ທ່າທາງ, ການຍ່າງ, ການເດີນ, ສີຜິວ ອັນດຽວກັນ ກໍບໍ່ແປກເດ້ ດູຄືກັນເນາະພີ່ນ້ອງ. ອັນນີ້ຈະຜູກເອົາຝຸ່ນງົວ ຝຸ່ນຂີ້ງົວ ເອົາໄປໃສ່ຜັກເດ້. ອັນນີ້ຈະເປັນບ່ອນຜູກງົວເຖິກສອງໂຕນະພີ່ນ້ອງ. ຢູ່ພາຍໃນຮວກບໍ່ມີບໍ່ແມ່? ຈັກວ່າຊິສອນ ກໍບໍ່ສອນເບິ່ງ. ມີຫຍັງສອນຢູ່ ສອນຢູ່ ແຍງຢູ່ເທິງຖຽງຫັ້ນເດ້ ຖຽງເທິງນະ. ນີ້ ສຸກຊິມີຢູ່ບໍ່? ເຮີ້ຍ ເຈົ້າບໍ່ກິນເບິດແລ້ວບໍ່? ມີໂຕນັ້ນນະ ບໍ່ແຊບເລີຍເນາະ. ເອົານ້ຳໃສ່ມາກິນນະ. ຢູ່ກອກບໍ່ລອມເວີຍ. ຊາປາຢູ່ໃສ? ຄົນເຕົາ ກໍວ່າຊາປາ ບໍ່ອອດ ກົດໄປຍັງ. ໝາກຫຸ່ງປາຫຼອມໝາກຢູ່ບໍ່? ດຽວຊິມາເກັບມາຕຳມື້ອື່ນ. ດຽວຍ່າງໄປເອົາໝາກຫຸ່ງກ່ອນ ໄປເອົາໝາກຫຸ່ງຢູ່ຖຽງປ້າ. ໂພດວ່າແດດເນາະພີ່ນ້ອງ 4 ໂມງເຄິ່ງກໍຍັງແດດ. ພຸ້ນ ຖຽງປ້າຢູ່ພຸ້ນ. ແບບບໍ່ຢາກຄືອັນລະດູຝົນນີ້ແໝ ຈັກເປັນຈັ່ງໃດ ແຫ້ງໆ. ໂອ້ ກ້າເພິ່ນກໍຂຽວເດ້ ໂອ້. ອ້າວ ປາຫຼອດໄປໃສລະ? ວ່າຊິມາລັກບັກຫຸ່ງແມ. ເຮັດຫຍັງນະ? ອອກຫຼາຍຢູ່ບໍ່? ກໍໄດ້ກິນຢູ່ເນາະ. ມັນບໍ່ຕົກຊື່ໆນີ້ນະ. ງົວຢຽບມັນບໍ່ອອກ. ຢູ່ໃສ? ເບິ່ງແດ່. ໂອ້ ກຳລັງເປັນໄຂ່. ຝົນຕົກອອກບໍ່ຈັກປາຫຼອດນີ້. ເອົາ ອອກເອງວ່າຫັ້ນກໍບໍ່ໄດ້ອອກ. ເຫັດຟອກເຫັດເຟືອງ ອອກກໍບໍ່ເຫັນເດີກຢູ່ໃນ. ເບິດເທົ່ານີ້ແລ້ວ. ງົວໃຜນະ? ງົວເຈົ້າຕິ? ງົວພໍ່ອີລິງ. ງົວບັກຫຼາບ. ມີແຕ່ໂຕເປ່ງໆ. ອອກລະມື້ກໍອອກມາລ້ຽງງົວພຸ້ນແຫຼະ. ກິນ ບໍ່ແມ່ນວ່າມາລ້ຽງສູບນ້ຳ. ງົວລູກຊາຍເພິ່ນ. ດຽວຊິເອົາໝາກຫຸ່ງມາຕຳ. ມື້ແລງມື້ອື່ນພຸ້ນແຫຼະ ຕຳມື້ອື່ນ. ໂອ້ຍ ຝົນກໍບໍ່ຕົກ. ຂີ້ຄ້ານອອກ ຂີ້ຄ້ານຮອດຢາກອອກນາ ອອກມາກໍບໍ່ມີນ້ຳ. ນີ້ ບ່າວວົງວ່າຊິຕຳນ້ຳບາດານແບບນີ້ລະພີ່ນ້ອງ ແຕ່ບໍ່ຮູ້ລາຄາເທົ່າໃດ. ແມ່ນ ພໍໄດ້ມີນ້ຳໃຊ້ຍາມໄຮ່ຍາມນາ. ໂອ້ ຜັກຂາເພິ່ນປົ່ງລະ ມີແຕ່ຍອດງາມໆເດ້. ອ້າວ ໝາກມ່ວງກຳລັງໝາກເດ້ນີ້. ບໍ່ຈັບຊ້ຳ. ແມ່ນ ໄດ້ມາແລ້ວ. ມື້ນີ້ຫວຍອອກເດ້ ມີຜູ້ໃດນໍຖືກຫວຍ? ມີຄົນຖືກຢູ່ບໍ່ນໍ? ກໍຂໍໃຫ້ FC ທຸກໆຄົນຖືກຫວຍ ຖືກລອດເຕີຣີກັນ. ແຕ່ວ່າບ່າວວົງບໍ່ໄດ້ຊື້ເລກເດີພີ່ນ້ອງ ເພາະວ່າເຊົາແລ້ວ ຊື້ກໍບໍ່ຖືກ. ເພິ່ນໄປເກົາຫຼີ ເພິ່ນບໍ່ໄກເລີຍ ເນາະ. ໂອ້ຍ ອອກມາກໍໜ້າແຫ້ງຢູ່. ໜ້າແຫ້ງກິນຫຍ້າຕາຍແລ້ວ. ຊ້ຳບໍ່ແມ່ນຍາມໜ້າເນາະ. ໂທລະສັບມັນກໍບໍ່ມີຝົນບໍ່ວະ? ມີກໍມີພຸ້ນ ບໍ່ແມ່ນຢູ່ບ້ານເຮົາ. ມັນຢູ່ໄທຈະມາຕົກອີ່ຫຼີຫຼໍ? ຈັກແລ້ວ ອັນຂອງເຂົາ ບໍ່ຮູ້ນຳເຂົາແລ້ວ ຢູ່ບ້ານເຂົາຄືຕົກ ບ້ານເຮົາຄືບໍ່ຕົກ. ໂອ້ຍ ບ້ານເຂົາຄືກັນນັ້ນລະ ບ່ອນຕົກກໍຕົກ ບ່ອນບໍ່ຕົກກໍບໍ່ຕົກ. ຕົກຫ້ຳແຕ່ຕົກຫ້ຳ ມັນເຮັດມັນ ປູກມັນບໍ່? ແຫ້ງ ຕົກບໍ່ໄດ້ກໍດີ. ມີແນວກິນແນວຢາກ ໂອ້ ວ່າແຕ່ເຂົ້າ ຍັງບໍ່ຊິຕາຍ ບໍ່ ຫຍ້າກໍຕາຍ. ໂອ້ ປົກກະຕິປີກາຍນີ້ແມ່ນສຳລີດຳລະບໍ່? ເດືອນ 7 ພໍແຫ້ງ. ປີກາຍໄດ້ຊ່ຳນີ້ກໍຢາກແລ້ວແລ້ວ. ໂອ້ຍ ກະຢ່າມັນ ປີນີ້ແປດສອງຫົນ. ຈັກແລ້ວ ຄັນເດືອນໜ້າກໍແນວນີ້ ກໍຊິໄດ້ກິນບໍ່? ເຕັມທີ່ແລ້ວເນາະ. ເອົາໃສ່ວ່າຫວ່ານເອົາ. ເຂົາຫວ່ານກໍມັນບໍ່ເປັນນະ. ບໍ່ອອກບໍ່? ອອກກໍບໍ່ຫຼາຍ. ຊິເມືອແຕ່ຫົວຄ່ຳແທ້ນໍ. ເມືອແຕ່ວ່າພວກມັນບົດ ຢູ່ເຮັດຫຍັງ ນ້ຳກະສູບເຕັມເບິດແຫຼະ. ເມື່ອຍນະແດດ. ໄປເມືອລະ. ໄປ ໄປເມືອ ເມືອຄ່ຳແລ້ວ. ພໍໄປເໜືອອີກວ່າດຽວ. ໄປວານນີ້ ໄປກັບໃຜ? ໄປກັບສາວລອຍ. ລອຍປາຕິງນີ້? ແມ່ນ. ແລ້ວກະເອື້ອຍນາງ. ຈັກຊິໄດ້ບໍ່ໄດ້. ມາເທື່ອໃດກະແຫ້ງຄືເກົ່າເນາະພີ່ນ້ອງ. ໂອເຄພີ່ນ້ອງ ບ່າວວົງກະຊິໄດ້ຈົບຄລິບບັນຍາກາດໄວ້ພຽງເທົ່ານີ້. ສຸດທ້າຍນີ້ ບ່າວວົງກໍຂໍຂອບຄຸນຂອບໃຈ FC ຫຼາຍໆເດີ ທີ່ເຂົ້າມາຕິດຕາມ ຄອມເມັນ ກົດໄລ ກົດແຊ ຊົມຄລິບບ່າວວົງ. ບ່າວວົງກໍຂໍໃຫ້ທຸກຄົນມີສຸຂະພາບແຂງແຮງ ລ່ຳລວຍເງິນທອງ ເຮັງໆ ປັງໆ ຖືກລາງວັນທີໜຶ່ງເດີພີ່ນ້ອງ. ມື້ນີ້ກໍເລກອອກເດ້ ມີຜູ້ໃດຖືກແດ່ບໍ່ ຄອມເມັນບອກບ່າວວົງແດ່ເດີ. ໂອເຄພີ່ນ້ອງ ດຽວພໍ້ກັນໃໝ່ຄລິບໜ້າ. ສະບາຍດີ ບາຍບາຍ.